ມັນແມ່ເລີຍພີ່ນ້ອງ. ແຊບລະ? ແຊບບໍ່? ແຊບບໍ່? ແຊບ ແຊບ ແຊບ. ກາບທັກທາຍສະບາຍດີ ແລະກະສະຫວັດດີ FC ທຸກໆທ່ານນະ ທີ່ເຂົ້າມາຕິດຕາມ ແລະກະຮັບຊົມ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວພູມາ. ມື້ນີ້ກະຊິອອກໄປຫາຢາມແຮວໄກ່ພີ່ນ້ອງເອີຍ, ຢາມແຮວໄກ່ ແລະກະລັດແລ່ງເລາະມາເລີຍໄດ໋. ວ່າມື້ວານນີ້ ພາດທ່ານະ ໄປແກ້ມືໃໝ່ ແລ້ວກະຢາມແຮວ ແຮວໂຕທີ່ຂ້ອຍເຮັດມື້ວານນີ້ແຫຼະພີ່ນ້ອງເອີຍ. ຫາຈັກ ຍັງບໍ່ຖືກດອກ ໄປລະເບິ່ງພີ່ນ້ອງເອີຍ. ໄປ ຢ່າໄປລັດໃຈນະ ຢ່າໄປຈອບເບິ່ງອີກກ່ອນ ລະເຫັນອີບໍ່ນະ. ນີ້ກຳລັງໄປຢູ່ ໄປຕິດຕາມຮັບຊົມນຳດຽວ ໄດ້ຫຼືບໍ່ໄດ້ກະໄປເບິ່ງນີ້ລະ. ມື້ນີ້ກະຄຶມໆ ພີ່ນ້ອງ. ຈັກຝົນຈະຕົກຫຼືບໍ່ກໍບໍ່ຈັກເດ້. ມືກໍໜ້ອຍດຽວໜຶ່ງ ຈັກລະໄດ້ຊ່ຳເລີດອກ. ມື້ນີ້ກໍອອກໄປສວາຍແດ່ພີ່ນ້ອງ ລົງເມືອງຫາກະມານະ. ພາສາວຜູ້ໄທນ້ອຍໄປນຳແດ່ກັບແມ່ເພິ່ນ ໄປສົ່ງເອກະສານນະ. ສົ່ງເອກະສານເລື່ອງສຳມະໂນແຫຼະພີ່ນ້ອງເອີຍ, ແຕ່ວ່າບໍ່ທັນໄດ້ແລ້ວນະ, ມື້ອື່ນນີ້ກໍໄດ້ໄປອີກ. ໂອ້ ເບິດເງິນບາດນີ້ ບໍ່ມີຈັກກີບເລີຍພີ່ນ້ອງເອີຍ. ຫາຕໍ່ ໄມ້ຕໍແຕະ ເປັນກຳລັງໃຈໃຫ້ຂ້ອຍແດ່ພີ່ນ້ອງເອີຍ. ກະຊ່ອຍເຮົາມາເບິ່ງ ແລ້ວກະຊ່ອຍກົດໄລກົດແຊ ເພື່ອກຳລັງໃຈ ພໍໄດ້ມີລາຍໄດ້ໄປເຮັດສຳມະໂນຄົວຕໍ່ນີ້. ຍັງບໍ່ໄດ້ແລ້ວງ່າຍໃດ໋. ນີ້ກະຊິເມືອບ້ານເພິ່ນອີກ ນີ້ກະເອົາເອກະສານມາປຶບ ແລ້ວກະເມືອເຊັນອອກແຕ່ບ້ານແມ່ສາວຜູ້ໄທນ້ອຍເພິ່ນ. ເຊັນນີ້ກະຈັກເທົ່າເລີ ຈ້າງຄ່າລົດເມືອອີກ ລ້ານໜຶ່ງນີ້ນະ ມີເປົ້າໝາຍແຫຼະ ຫຼັກນີ້ແຫຼະ ບໍ່ມີເງິນເກັບເລີຍໄດ໋. ຄັນຊິເອົາເຮົາກະຢ້ານມັນຍາກນະພີ່ນ້ອງເອີຍ, ຕ້ອງເອົາເຮົາ ເອົາເຮົາໃຫ້ມັນແລ້ວ ເພາະວ່າມາຢູ່ກະຫຼາຍປີລະ ຫຼາຍພາຫຼາຍປີມາແລ້ວ. ກະເອົາເຮົາ ເວລາເຈັບເປັນເອັນອຸ່ນໄປເລີຍມາກະ ເຮົາໄປໂຮງໝໍກະໄດ້ນະ ເພາະວ່າມັນຕ້ອງຍື່ນສຳມະໂນຄົວ. ໝໍເພິ່ນກະບໍ່ແພງ ແຕ່ວ່າວິດີເຮົານີ້ໄປໂຮງໝໍໄປເລີຍນີ້ ເກັບເງິນໄປຫຼາຍໆໂລດ ເປັນກະສອບ. ໄປຄລີນິກແຮງດີ ແຮງຄັກ. ເອົາເຮົາແລ້ວ ແລ້ວກະແລ້ວພີ່ນ້ອງເອີຍ. ແລ້ວກະຍັງສາວຜູ້ໄທນ້ອຍເພິ່ນ ຢູ່ເຮົາກະຖ້າເພິ່ນແຫຼະ ຖ້າເພິ່ນເຮົາເຫັນເພິ່ນແຫຼະ ບັດນີ້ສາວຜູ້ໄທນ້ອຍເພິ່ນຍັງເອົາເຮົານະ ເພາະວ່າມີປຶ້ມພະທອງຢູ່. ສາວຜູ້ໄທນ້ອຍເພິ່ນເອົາປຶ້ມພະທອງລົງໄປກະໄດ້ ບໍ່ເສຍເງິນນະ. ແຕ່ວ່າຖ້າເພິ່ນໃຫຍ່ເກີນ 5 ປີຂຶ້ນໄປແລ້ວ 5-6 ປີບໍ ນີ້ແຫຼະ ແລ້ວກະຢ່າໃສ່ ນີ້ເພິ່ນກະໄດ້ 4 ປີພີ່ນ້ອງເອີຍ. ສາວຜູ້ໄທນ້ອຍເພິ່ນກະເດືອນ 10 ວັນທີ 31 ນີ້ກະຄົບ 4 ປີເຕັມເລີຍ ແຕ່ອີກຍັງໄກ. ໂອ້ ໄປມ້ອຍໄກ່ອີກໄດ໋ມື້ນີ້ກະ ຢາມແຮວເລີຍ. ອຸ້ງອັ່ງບັດເມືອບ້ານແມ່ສາວຜູ້ໄທນ້ອຍເພິ່ນນີ້ແຫຼະ ອຸ້ງອັ່ງ ຢ້ານນີ້ມີເງິນຈ້າງທາງລົດນີ້. ມາຮອດກາງທົ່ງເລີຍພີ່ນ້ອງ ມາເບິ່ງນົກຍາງກ່ອນ ມົງທີ່ເຄີຍເຫັນນີ້ນະ ມັນລະມີບໍ່? ອໍ ມີໄດ້ແລ້ວ ປາເພັນກະມີເດ້. ຖືກແລ້ວພີ່ນ້ອງເອີຍເນາະ. ຈັບໄດ້ບໍ່ນະ? ຖືກແຂງພີ່ນ້ອງ. ໂອ້ຍ ເສຍດາຍເດ້. ບິນໄປເສີຍພຸ້ນ. ມີໄດ້ຊ້ຳໂຕກີ້ນີ້ນະ ມີຈັກບ່ອນຈັບເລີຍພີ່ນ້ອງເອີຍ. ໂອ້ ຈັກ ເພິ່ນໄປຈັບເບິດເລີຍແຫຼະ ບິນຂຶ້ນເລີຍ. ໄປເດັກໆ ເຊື່ອໄກ່ພຸ້ນເລີຍພີ່ນ້ອງເອີຍ ກຳລັງຍ່າງໄວຢູ່. ແຕ່ວ່າໂຕນັ້ນໄປຈັບ ມັນຈັບເລີຍເດີພີ່ນ້ອງເອີຍ ຈັບ ຈັບຢູ່ຊີ້ເລີຍ. ຮູ້ຈັກບ່ອນຈັບເຊີຄືແນ່ດອກ ນຳໄປໂລດ. ອັນນີ້ກໍເຄີຍຈະຮອດແລ້ວພີ່ນ້ອງເອີຍ. ນີ້ ດົງຕໍ່ໜ້າຂ້ອຍນີ້ແຫຼະ ມັນເປັນດົງໃຫຍ່. ຂ້ອຍຈະເອົາທາງນີ້ກ່ອນເດ້ ເຮົາໄປເລາະໄປເຊີແຮ້ວຂ້ອຍລາມທຳອິດນັ້ນນະ. ໄປ ບາດນີ້ພີ່ນ້ອງເອີຍ ໄດ້ເວລາລຸ້ນແຫຼະ ຄັນລະເຫັນໄດ໋. ໄປແລ້ວກີ້ນີ້ບໍ່ທັນໄດ້ຍິງຊ້ຳພີ່ນ້ອງ ລູກມັນຮ້ອງນະ. ໂດ ມັນຮ້ອງຈິບໆຢູ່ຫະ. ໄປກ່ອນພີ່ນ້ອງເອີຍ ເສຍດາຍນະ ໄກ່ແມ່. ລູກມັນຮ້ອງຫາແມ່ພີ່ນ້ອງ ຂ້ອຍຕ້ອງໄປຈອບມັນກ່ອນ. ສຽງມັນກະຕາຫາລູກນະ. ລູກມັນກະບິນເກັ່ງອີ່ຫຼີ ໂຕນ້ອຍນີ້ກະພີ່ນ້ອງ ບິນມານີ້ລະ ບໍ່ເຫັນ. ຂ້ອຍຟັງສຽງມັນຮ້ອງ ນຶກວ່າມັນບິນໄດ້ເດ້ ນ້ອຍໆກະບິນໄດ້ລະ. ມື້ນີ້ກະຫຼົບອີກບໍ່ເນາະ? ມິດຈັດ. ເບິ່ງເພາະມັນຊາຫາກິນນະ ຫຼາຍເລີຍພີ່ນ້ອງ. ໄກ່ແຖວນີ້ແມ່ນໜ້ອຍ ເປັນສິບເປັນຊາວ. ເຮົາກຳລັງສະເສົານີ້ເລີຍ. ໂຕ ບ່ອນນີ້ແຮງເຕັກພີ່ນ້ອງ. ໄກ່ຜູ້ກັບໄກ່ແມ່. ໄກ່ຜູ້ໄປແລ້ວພີ່ນ້ອງ ໄກ່ຜູ້ໄປແລ້ວ. ໂອ້ຍ ເສຍດາຍ ເສຍດາຍ. ລູກມັນອອກ ໄປແລ້ວ. ແจ๋ວ ມາແລ້ວພີ່ນ້ອງ. ມາແລ້ວ. ຂອບມົກຂອບເຈີ ກຳລັງເຈີ. ມາແລ້ວ ຢ້ຽມ ໄກ່ແມ່ພີ່ນ້ອງ. ໄກ່ຜູ້ບິນໄປ ຍັງໄກ່ແມ່. ເອົາໄປເກັບກ່ອນພີ່ນ້ອງນະ ໄກ່ແມ່ນະ. ໂອເຄ ມາແລ້ວແຕ້ມໜຶ່ງ. ໂອ້ຍ ສຸດຍອດ. ມື້ວານນີ້ໄດ້ແຕ່ຍິງ ບໍ່ໄດ້ໂຕ. ມື້ນີ້ມາປຶບ ມີເຫິງເບີເລີໄດ້ປັບ. ກໍຖືວ່າໂອເຄ ໝານຢູ່ມື້ນີ້ພີ່ນ້ອງເອີຍ. ມັນແມ່ເລີຍພີ່ນ້ອງເອີຍ. ຖືເສື້ອນະ. ໂອ້ ມັນແມ່ເລີຍພີ່ນ້ອງ. ໜ້າຈະເຮົານີ້. ມັນແມ່ເລີຍ ຖືປີກ. ນີ້ ນຶກວ່າລະບີໄດ້ເດ້ພີ່ນ້ອງເອີຍ. ນຳມາແຕ່ພຸ້ນນະ ນຳມາພັດພໍດີ ເຫັນໄກ່ຜູ້ບິນໄປ ຍັງໄກ່ແມ່ ໄກ່ແມ່ປາກະຕາຂ້ອຍແລ່ນມາ ເຮົາມາແລ້ວກະບິນຂຶ້ນກົກໄມ້ໃຫຍ່ໆນີ້ແຫຼະ. ຊອມໄປຊອມມາໄປເຫັນ ເຫັນກໍເລີຍຈັດໄປໂຕໜຶ່ງ. ຖືວ່າໝົດແມ່ເລີຍພີ່ນ້ອງເອີຍ ຊ່ຳນີ້ ຍອດມາເລີຍ. ເກີບກໍຈົນປົດນະພີ່ນ້ອງ ຢ້ານແຕ່ບີໄດ້. ມັນແມ່ແລ້ວເດ້ພີ່ນ້ອງເອີຍ ນີ້ໄດ໋ ຟາດຖືປີກມັນ ໄກ່ແມ່. ເອົາເລິງນະ. ໂອ້ ຕ່າງຂາວໄປລອຍ. ຖືວ່າໝານມື້ນີ້. ຄັນແມ່ນໄດ້ໄກ່ຜູ້ເຊີ ໂອເຄ ຄັກແຮງ ຄັກກວ່ານີ້ແລ້ວນີ້. ໂອ້ ເຫັບຈັບນະ. ໄດ້ຍິນລູກສາວຈົ່ມວ່າເຍີະ ເຍີະຕົ້ມໄກ່ພີ່ນ້ອງເອີຍ ບໍ່ມີເງິນຊື້ເຮີ ໄກ່ໃນນີ້ແຫຼະ. ມາພັດຈະຄ່ອຍຈັກຜ່າປ່າໄປແລ້ວເດ້. ໂອ້ ຄັນໝົດ ຕຸ່ມໃຫຍ່ເລີຍ. ດຽວຜູ້ເຈົ້າເວົ້າ ດຽວພໍ່ໄປຫາເຮີລູກສາວ ບອກສາວຜູ້ໄທນ້ອຍວ່າ ດຽວພໍ່ຍັງໄປຫາເຮີລູກ. ຢາກກິນຕົ້ມໄກ່ເພິ່ນວ່າ. ມື້ນີ້ກໍໂອເຄແຫຼະ ຖືວ່າໝານມື້ນີ້ພີ່ນ້ອງເອີຍ ກໍເປັນເຈີຢູ່ ຕັ້ງແຕ່ສອງມື້ ມື້ທີສາມແລ້ວ ຂ້ອຍອັນມານຳໄກ່ນີ້. ລູກສາວຈົ່ມເຍີະກໍຕັ້ງແຕ່ມື້ທຳອິດ ຫາບໍ່ໄດ້ເຮີຈັກເທື່ອພີ່ນ້ອງເອີຍ. ມາມື້ນັ້ນກໍພາດ ມື້ນີ້ກໍ ວານນີ້ກໍພາດ ມາມື້ນີ້ພັດແຈ່ວໝານ. ໄປພີ່ນ້ອງເອີຍ. ຫຼາຍໄກ່ປ່າຢູ່ນີ້. ເມື່ອຍເລາະຫາແລ້ວພີ່ນ້ອງເອີຍ ຍັງເຫັນມີແວວຢູ່ນະ. ເລາະອອກກ່ອນ. ເຫັນແລ້ວນະ ໄກ່ຜູ້ກັບໄກ່ແມ່. ເລາະເມືອກ່ອນພີ່ນ້ອງ ມາມື້ນີ້ກໍໝານຢູ່ ແຕ່ວ່າເລາະໄປເລາະມາແລ້ວໄປເຫັນດອນຫາໄກ່ຜູ້ກັບໄກ່ແມ່ນີ້ເຫັນນະ. ແຕ່ມັນໄປທາງເລີ ຄືວ່າບິນລົງເຕີ ໄປຫາເພິ່ນໄປເຫັນ. ເລາະໄປຫາກິນນ້ຳກ່ອນ ເມື່ອນະ ເຍີະນ້ຳລະ. ມັນກໍໄດ້ແລ້ວ 3 ໂມງພີ່ນ້ອງເອີຍ ມາເຮັດກິນ ກິນເຂົ້າຕອນແລງເລີຍ ກິນເຂົ້າມາແລງ. ໄດ້ແນວມາຕ້ອນສາວໄທນ້ອຍເພິ່ນແຫຼະ. ມື້ນີ້ເຮັດເຢາະເພິ່ນລະເບິ່ງ ເພິ່ນລະດີເຈີບໍ່. ອັນນີ້ກໍມາເທີນແລ້ວພີ່ນ້ອງເອີຍ. ໄປເພີນນະລະ ໄປເພີພຸ້ນນະ. ມາເທີນແລ້ວພີ່ນ້ອງເອີຍ ມາເທີນເລີຍ. ເບິ່ງສີໜ້າແມ່ ນີ້ ເອົາ ໄກ່ແມ່ ຍິງເອົາ ໂຕໃຫຍ່. ສາວຜູ້ໄທນ້ອຍເພິ່ນເຍີະກິນຕົ້ມໄກ່ ເຮັດລາບກິນເດ້. ໂອ້ ນີ້ ຖືກນີ້ ເປັນແມ່ນແລ້ວ ເປັນນຳລຸຫວ່ານ ລຸຫວ່ານໃຫຍ່ໂພດ ຊື້ລຸຫວ່ານມື້ເຊົ້ານີ້ໄປບາດດຽວ. ດັງໄຟຕົ້ມນ້ຳຮ້ອນພີ່ນ້ອງເອີຍ ເພາະວ່າຫົນມັນຫຍາບລະ ທຳອິດ ໄດ້ທຳອິດມາຫຼົກແລ້ວພ້ອຍຫົນມັນ ອັນນີ້ມັນຫຍາບແລ້ວ. ສາວຜູ້ໄທນ້ອຍເພິ່ນກໍມາແຕ່ຫຼິ້ນແລ້ວ. ຫຼ້າເອີຍ ຫຼ້າ ຫຼ້າ ມາພີ້. ເອີຍ ໄປໄດ້ຍິນອີກ ມາແຕ່ຊິເລີຍນະ. ເອີ ນີ້ ນີ້ນະ ພໍໄດ້ເພິ່ນນີ້ ອີຫຼ້າໄປດີເຈີບໍ່ນີ້ ນີ້ນະ ເອົາໄປເລີຍນະ ເຫັນແລ້ວນະ ເຫັນແລ້ວນະ ເອົາມາດູ ຍົກມາດູ ເຫັນແລ້ວນະ. ເບິ່ງຈົນ ເຂົາຈົນເບິ່ງຄັກ ໄປເລີຍລະ ໄປເລີຍນະນາ ພໍລຸກເອົາລະປີມັນ ໄກ່ບໍ່? ໄກ່ປ່າ ໄປ ໄປເຮີແມັດ ຫຼົກຫົນໄປ ຫຼົກບໍ່ໄດ້ນະ ຕົ້ມນ້ຳໂລະເອົາ. ເບິ່ງ ຄ່ອຍລອງເບິ່ງ ຫຼົກບໍ່ໄດ້ມັນຫຍາບ ຫຼົກມາແລ້ວ. ໂອ້ ໄດ້ກິນຊີ້ນແລ້ວນີ້ ຮະ ໄດ້ກິນຊີ້ນວະນີ້ ໄດ້ກິນຊີ້ນ. ອ່ະ ສະບາຍດີກ່ອນດູ ສະບາຍດີດູ. ແນວເລີຍສະບາຍດີນະ ລືມແລ້ວບໍ່ສະບາຍດີນະ? ໄປເອົາຕັງໃຫ້ແມ່ໄປ. ລືມແລ້ວສະບາຍດີນະ. ເອົາຕັງໃຫ້ແມ່ເນາະ. ມາບັດນີ້ຫຼົກຂົນເລີຍ ມັນຈະແລ້ວລະ ຖືກເຊີເຮົາຂໍອີກເນາະ ງ່ອຍຢູ່ເທິງງ່າໄມ້ແດນໃດ. ໄກ່ປ່າບໍ່? ໂອ້ ເຮົາຂໍອີກລູກໜຶ່ງເນາະ ຍັງພໍແລ້ວ ປິ່ນລົງມາເລີຍ. ຫຼົກຂົນແລ້ວ ແລ້ວກໍມາຈີ່ພີ່ນ້ອງເອີຍ ຈີ່ໃຫ້ມັນແຮມໆໄດ໋ ເຄີຍແນວນີ້ນະ. ໂທ້ ເກັ່ງອີ່ຫຼີນະ. ມີເຫຼັກໄຫຼທຸກຜູ້ກຳບໍ່ ເປົາໄຟມາ. ຈີ່ໆ ບັດນີ້. ເອົາ. ມັນຢູ່ບໍ່? ຄືມີມັນເທື່ອເນາະ ຍາມນີ້ບໍ່ມີແມ່ນຍາມມັນບໍ່ຍາມນີ້? ຍາມນີ້ບໍ່ ກໍເອີ້ນວ່າຍາມເກັບເຂົ້າ ເກັບເຂົ້າ. ນີ້ກໍຈີ່ແລ້ວ ແລ້ວກໍມາຈະກ່ອນພີ່ນ້ອງເອີຍ ຈະຜັກລາບເອົາ ບໍ່ ເຂົາມີຜັກແພວ ສວາກໍແຊບ ຕົ້ມສວາ ຜັກແພວມີ. ເຈົ້າຢູ່ອັນນັ້ນ ຮະ? ເຈົ້າຢູ່ເຫັນ ເຈົ້າຢູ່ໄດ້ຜັກແພວນະ ຢູ່ເຊີ ເພິ່ນປ່າເຈົ້າ ຫຼາຍບໍ່? ຫຼາຍ ແຕ່ບໍ່ເຫັນເຂົາ. ມີແຕ່ຊີ້ນທັງໝົດເນາະ. ເອົ້າ ສອງຄື ໂອ້ ມີຊອດພີ່ນ້ອງເອີຍ. ມີບໍ່? ບໍ່ໄດ້ມີເຊີ. ແມ່ສາວຜູ້ໄທນ້ອຍເພິ່ນເຍາະສວາພີ່ນ້ອງເອີຍ ເຍາະສົດນຳນະ ເພິ່ນວ່າຍັງມີເຫື່ອມີແຮງ ໄປຫາຂໍຜັກແພວກ່ອນ. ສວາກໍສວານະ ຕາມໃຈ ເຍາະແນວໃດຈັດ. ສາວຜູ້ໄທນ້ອຍເພິ່ນກໍໄປຫາຫຼິ້ນແລ້ວພຸ້ນ ຫຼິ້ນນຳນ້າບ່າວເພິ່ນນະ ສອງຄົນພຸ້ນ ຢູ່ແຕ່ກາງນາພຸ້ນ. ວານນີ້ເປັນ ຕົ້ມນ້ຳກ່ອນພີ່ນ້ອງເອີຍ ເພິ່ນນ້ຳພົດກ່ອນນະ ຍັງເອົາໄກ່ລົງນະ ໄກ່ກໍໂຄ່ແລ້ວແຫຼະທາງນະ. ອັນນີ້ກໍຈະຕຳເຂົ້າໃໝ່ນະ. ຊົມຊື້ກັບເຂົ້າໃໝ່ອີ່ຫຼີ ໃໝ່ຄັກໃໝ່ແນ່ ໃໝ່ແທ້ໃໝ່ວ່າ. ໂອ້ຍ ໃໝ່ຈົນບໍ່ມີໝ່ອງວ່າ. ຕຳຫຼາຍ ຊົມ. ມາພົດແລ້ວນະ ເອົາລົງກ່ອນພີ່ນ້ອງ. ຕົ້ມສວາ ໃນນີ້ແຫຼະຕົ້ມສວາ. ຕອນນີ້ກໍພົດແລ້ວພີ່ນ້ອງເອີຍ. ນີ້ແມ່ນສຸກແລ້ວເຮີ້ຍ ເຮີ້ຍ ມັນເປື່ອຍກ່ອນບໍ່? ຫັ້ນ ນີ້ແມ່ນເຮີ້ຍ ມັນເປື່ອຍກ່ອນ ມັນຫຍາບໃດ໋. ອ່ານນະ ຍັງຫຍາບຢູ່ ອົບກ່ອນຈັກໜ້ອຍ. ອົບສວາ ໃນຕົ້ມສວາເດ້ພີ່ນ້ອງ. ທາງນີ້ກໍຕຳແຈ່ວຜົງນະ ໂປ້ງບາດນີ້ພີ່ນ້ອງເອີຍ ນີ້ ຫຍາບອອກ ແດດຮ້ອນຊຸຍໆ ຮ້ອນໄດ໋ລະເອີຍ. ອີຫຼ້າເອົາຕັບມັນບໍ່? ສວາໃສ່ຫັ້ນບໍ່? ສັກກະຊາມນ້ອຍເນາະ. ໂອ້ ໝົດແມ່ເຮີ້ຍພີ່ນ້ອງ ຍັນຫຍາບອີ່ຢູ່. ມາເບິ່ງນີ້ແຫຼະ ອີເບິ່ງນີ້ ຢ່າສວາເອົາພີ່ນ້ອງເອີຍ. ເສຍດາຍມີຜັກແພວ ມີແຕ່ຜັກເທີມ ຜັກຂອມຫໍ່. ໂອ້ຍ ເຮີ້ຍ ເຮັດເພິ່ນ ສາວນ້ອຍນະ ເຈົ້າເຮັດຜິດ. ແນວນີ້ກໍເປັນເນາະ. ງາໂຕ ຊິບາດນີ້ ໃຫ້ມັນເຢັນແລ້ວກະ ບໍ່ລະ? ເຍີະລະ ເຍີະລະ ເຍີະນະ. ໂດຍແລ້ວວະ ໜ້າຕາ ໂດຍ ໂດຍ ໜ້າຕາຄືເຈົ້າເລີຍ ຊິບໍ່ໄດ້ພີ່ນ້ອງ ຍັງບໍ່ມື້ອື່ນພຸ້ນ ຄັນຄືເຈົ້າເວົ້ານະ. ຊອຍເອົາ ມັນຫຍາບເດ້ຊະ ມັນແມ່ເນາະ. ແຊບໄດ໋ ໄກ່ປ່າ. ໂອ້ຍ ແຊບບໍ່ລະ? ໂດຍແລ້ວວະ ມັນຮ້ອນຢູ່ວະ. ອັນນີ້ ຜັກເອົາ ຜັດເອົາແລ້ວ ເຈົ້ານີ້ເນາະ. ໂອ້ ໄດ້ຫຼາຍເຕີບເນາະ ເຊີນຳມານີ້ ນີ້ເນາະ ມາ ບັດນີ້ກໍເຊີນຳ ເທົ່າເຊີເລີຍ. ແມ່ນເອົາອີກ ເອົາອີກ ໃຫ້ມັນໂທມນີ້ ເອີ ໜ້າ ເອົາອີກກ່ອນ ເອົາອີກ ເອົາອີກເລີຍ ເອົາອີກ ໝົດເລີຍ ຕັ້ງເອົາອີກ ເພີເຊີຜັກອີກບັດນີ້ພີ່ນ້ອງເອີຍ ນີ້ ເຊີເລີຜັກກຳຫໍ່ຊະ ຢູ່ນີ້ລະ ຊອຍເຮົາດຽວນີ້ ເບິດໜ້ອຍກໍໂດ ເຊີຫົວຜັກຊະ ເອົາມາຕື່ມແມ ຢູ່ໃນກະຕ່ານັ້ນລະ ເອົາຫົວຜັກ ເຊີມາໂທພ້ອມຜັກ ຜັກໜ້ອຍ ຍາມນີ້ຫາຜັກຍາກເລີຍພີ່ນ້ອງເອີຍ ກຳລັງຈາດໄປຢູ່ນະ ຈາດໃຫ້ມັນອອກ ຫົດ ຈາດໄວ້ແຄມຊານຫັ້ນ ມັນຊິສະບາຍ. ໃສ່ປາແດກປົງ ໃຫ້ມັນໜໍ່ ອໍ ສ່ຳນີ້ກໍຫອມເລີຍພີ່ນ້ອງເອີຍ ເສຍດາຍແຕ່ບໍ່ມີຜັກແພ້ວ ມີຜັກແພ້ວນີ້ ໂອ້ ແຮງຫອມກວ່ານີ້ເລີຍ. ແຊບລະ ເຊີເຂົ້າໄມ້ ຄວາມຫອມຕ້ອງຢູ່ເຂົ້າໄມ້ນີ້ ຫອມພ້ອມໂລດ ມາຄິດພາສານ້ອຍອີກດອກ ໂອ້ຍ ຈຳເອົາ ຢ້ານເຜັດ ເຜັດບໍ່ໄດ້ ເຈົ້ານ້ອຍໆ ຜູ້ຖ້າກິນກະ ໂອ້ຍ ເຍີະບໍ່? ເຍີະບໍ່? ກິນບໍ່? ສວາໄກ່ນະ ເອົາເລີຍພີ່ນ້ອງ ມານີ້ມາ ຊິມກ່ອນ ເດີ ແຊບ ແຊບ ມາ ຢ່າຊິມນີ້ ຊິມຕອນເຮົາໄດ້ ຊິມເຖາະ ໃຫ້ໝູ່ຊິມນຳ ຂ້ອຍເຍີະ ຂ້ອຍກໍເຍີະຄືດຽວຫັ້ນແລ້ວ ຂ້ອຍນະ ເອົາ ຈະຊິມທັງໝົດ ເອົາ ເອົາ ເພິ່ນຈະໄດ້ຊິມ ເອີ ບໍ່ໄດ້ຕອນນີ້ພີ່ນ້ອງເອີຍ ບໍ່ໄດ້ຕອນກໍໄມ່ເອົາອີກ ເອົາ ໄກ່ ແຊບບໍ່? ແຊບບໍ່? ແຊບ ແຊບ ສວາໄກ່ປ່າ ແບ່ງໃຫ້ເຂົາຍາກາແດ່ ບໍ່ ຂອງຍານີ້ ຂອງຍາລູກ ແບ່ງ ຂອງຍາບໍ່ ຂອງອີກ ແບ່ງຖ້ວຍໜຶ່ງພີ່ນ້ອງເອີຍ ແບ່ງໃຫ້ເຂົາຍາການະ ມີໄປເລີຍກໍອາໄສເຂົາເດ້ ຕ້ອງແບ່ງ ນີ້ກໍກິນຖ້າເດີລະເດີ ພໍໄປສົ່ງແກງກ່ອນ ພໍໄປສົ່ງສາໃຫ້ຍາກ່ອນເດີ ໂດຍເດີວະ ມາ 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 ພີ່ນ້ອງ ກິນເຂົ້ານຳສາວຜູ້ໄທນ້ອຍ ໂຊນດຸຍ ໂຊນ ໂຊນ ມາເດີພໍ່ແມ່ພີ່ນ້ອງ ມື້ນີ້ ມາເດີພີ່ນ້ອງ ກິນ ກິນຊົ່ວໄກ່ ກິນຊົ່ວໄກ່ ນຳສາວຜູ້ໄທນ້ອຍ ພຸ້ນ ໂອ້ ໂຫໂທ້ ແຊບບໍ່? ແຊບບໍ່ລະ? ສຸດຍອດເນາະ ສຸດຍອດທາງນີ້ ເອີ ນີ້ແມ່ນສຸດຍອດທາງນະ ມາ ມາ ພໍ່ແມ່ພີ່ນ້ອງເອີຍ ເອົານະ ໂອ້ຍ ກິນກັບໝາກເຂືອພີ່ນ້ອງ ມາ ຄ່ອຍລົງແດ່ ບາດໜຶ່ງລະ ອື້ຫື ອື້ຫື ຄັກໆ ພີ່ນ້ອງ ກັບໝາກເຂືອເຮົາ ເອົາມາ ມາ ມາ ພໍ່ແມ່ພີ່ນ້ອງ ໝົດສູ່ຄົນເລີຍ ມາກິນເຂົ້າແລງນຳບ່າວພະມ້າ. ສາວຜູ້ໄທນ້ອຍພ້ອມນີ້ ແຊບບໍ່? ສຸດຍອດ ແຊບ. ຕອນນີ້ກະກິນເຂົ້າກິນນ້ຳເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ໂອເຄ ແລະ ຄລິບນີ້ຂ້ອຍກະຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ. ຂອບໃຈພໍ່ແມ່ພີ່ນ້ອງທີ່ເຂົ້າມາຕິດຕາມ ແລະກະຮັບຊົມ. ດຽວພົບພໍ້ກັນໃໝ່ໃນຄລິບໜ້າ.